ພໍທາງລັດສານພີ່ນ້ອງ ເພິ່ນກະໄດ້ມາປະກາດໃຊ້ເງິນບາດ ສາວຕຸກເອງກະຂໍສະແດງຄວາມຍິນດີນຳເພິ່ນເນາະພີ່ນ້ອງເນາະ. ຄືສາວຕຸກເອງກະໄປເບິ່ງຂ່າວມາຄ່າວໆເນາະພີ່ນ້ອງ ວ່າທາງລັດສານນີ້ກະ ເພິ່ນກະໃຊ້ເງິນບາດນີ້ມາຕັ້ງແຕ່ໄຫນແຕ່ໄລແລ້ວພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກະຄືເກົ່າເດີພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງ ບໍ່ໄດ້ໄປໃສຄືເກົ່າພີ່ນ້ອງເອີຍ. ສ່ວນທາງບ່າວດອນກະຕື່ນມາແຕ່ເຊົ້າໆ ພີ່ນ້ອງ ຊ່ວຍວຽກຊ່ວຍງານ ຊ່ອຍສາວຕຸກແລ້ວ ແລ້ວກະເພິ່ນກະໄປຂັບລົດຂອງເພິ່ນເນາະພີ່ນ້ອງ ເພາະວ່າມື້ນີ້ລົດເພິ່ນໄດ້ທ່ຽວໄປຕັ້ງແຕ່ປະມານ 6 ໂມງກວ່າໆເນາະພີ່ນ້ອງເນາະ. ຄືຈະກັບມາບ້ານອີກທີນະ ປະມານພຸ້ນແຫຼະ ປະມານ 5-6 ໂມງເນາະພີ່ນ້ອງ ແລ້ວແຕ່ເນາະພີ່ນ້ອງ ຄືກຳນົດເວລາເຂົ້າບ້ານຂອງບ່າວດອນບໍ່ໄດ້ເລີຍເນາະພີ່ນ້ອງ. ມື້ໃດທີ່ເພິ່ນມາໄວ ຖ້າຫາກວ່າມື້ໃດທີ່ລົດບໍ່ມີບັນຫາ ເພິ່ນກະກັບມາບ້ານໄວໄດ້ເນາະພີ່ນ້ອງ. ຖ້າຫາກວ່າມື້ໃດທີ່ລົດມີບັນຫາ ກະຄືຈະຕ້ອງເອົາລົດນະຂຶ້ນໄປເຊັກ ເຮັດແບບວ່າໄປເບິ່ງຄວາມຮຽບຮ້ອຍ ຫຼືວ່າໄປສ້ອມໄປແປງແລ້ວຮຽບຮ້ອຍ ເພິ່ນເຖິງຈະກັບມາເນາະພີ່ນ້ອງເນາະ. ຄືກຳນົດບໍ່ໄດ້ພີ່ນ້ອງວ່າເພິ່ນຈະກັບເຂົ້າມາບ້ານໃນເວລາຈັກໂມງເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກະມີເລື່ອງລາວດີໆ ແລ້ວກະເລື່ອງລາວທີ່ໜ້າຍິນດີທີ່ຈະເອົາມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ເລື່ອງລາວນັ້ນກະຄືເລື່ອງລາວຂອງລັດສານເນາະພີ່ນ້ອງເນາະ ທີ່ເພິ່ນເອງກະໄດ້ປະກາດທີ່ຈະໃຊ້ເງິນບາດເປັນສະກຸນເງິນຫຼັກຂອງລັດຂອງເພິ່ນເນາະພີ່ນ້ອງເນາະ. ຄືທີ່ຜ່ານມາກະເຮົາຮູ້ໆກັນພີ່ນ້ອງວ່າ ຄືມີລັດທີ່ຕັ້ງໃໝ່ ນັ້ນກະຄືລັດກໍທູເລເນາະພີ່ນ້ອງ ເພິ່ນເອງກະໄດ້ປະກາດໃຊ້ເງິນບາດເປັນເງິນຫຼັກເຊັ່ນກັນເນາະພີ່ນ້ອງເນາະ. ແລ້ວມາມື້ນີ້ ພໍສາວຕຸກເອງກະໄດ້ຍິນຂ່າວວ່າທາງລັດສານເນາະພີ່ນ້ອງເນາະ ເພິ່ນກະປະກາດໃຊ້ເງິນບາດເປັນເງິນຫຼັກຄືກັນເນາະພີ່ນ້ອງ. ສາວຕຸກເອງກະຂໍສະແດງຄວາມຍິນດີນຳທັງສອງລັດເນາະພີ່ນ້ອງ ທີ່ມາໃຊ້ເງິນບາດເປັນເງິນຫຼັກເນາະພີ່ນ້ອງເນາະ. ເພາະວ່າເງິນບາດກະຄືທີ່ເຮົາຮູ້ກັນນັ້ນແຫຼະພີ່ນ້ອງ ວ່າໃຊ້ໄດ້ທົ່ວໄປເນາະພີ່ນ້ອງ ໂດຍສະເພາະປະເທດຢູ່ແຖວເຂດຊາຍແດນຂອງປະເທດໄທເນາະພີ່ນ້ອງເນາະ ບໍ່ວ່າຈະເປັນພະມ້າ ບໍ່ວ່າຈະເປັນກຳປູເຈຍ ໂດຍສະເພາະຄືຢູ່ທີ່ປະເທດລາວເນາະພີ່ນ້ອງເນາະ. ຄືຢູ່ທີ່ປະເທດລາວພີ່ນ້ອງ ເທົ່າທີ່ສາວຕຸກຈຳຄວາມໄດ້ຕັ້ງແຕ່ນ້ອຍຈົນຮອດປັດຈຸບັນນີ້ເນາະພີ່ນ້ອງເນາະ ຄືໃຊ້ເງິນບາດນີ້ມາແຕ່ໄຫນແຕ່ໄລແລ້ວເນາະພີ່ນ້ອງເນາະ. ຄືປະເທດລາວບໍ່ເຄີຍປະຕິເສດເງິນບາດເນາະພີ່ນ້ອງເນາະ ໂດຍສະເພາະແມ່ຄ້າເນາະພີ່ນ້ອງ. ແມ່ຄ້າຄືເຂົາເຈົ້າກະແບບວ່າຄິດວ່າ ເພາະວ່າທຸກໆຄັ້ງທີ່ເຂົາເຈົ້າໄປຊື້ເຂົ້າຂອງມາຂາຍນີ້ ເຂົາເຈົ້າຈະຂ້າມໄປຊື້ຢູ່ທີ່ຝັ່ງໄທເນາະພີ່ນ້ອງເນາະ ເຂົາເລີຍຈະເກັບເງິນບາດໄວ້ເນາະພີ່ນ້ອງເນາະ. ສາວຕຸກເອງກະຍາມໃດທີ່ສາວຕຸກບໍ່ມີເງິນກີບ ເງິນກີບໝົດ ສາວຕຸກມີເງິນບາດຢູ່ໃນກະເປົານະ ສາວຕຸກກະຈະເອົາເງິນບາດນະໄປຈ່າຍເພິ່ນເນາະພີ່ນ້ອງ. ເພິ່ນບໍ່ເຄີຍປະຕິເສດເລີຍເນາະພີ່ນ້ອງ. ເພິ່ນກະຈະຖາມເຮົາມາພີ່ນ້ອງວ່າຕ້ອງການເງິນທອນເປັນເງິນຫຍັງ ເປັນເງິນບາດຫຼືເງິນກີບ ເຮົາກະບອກເພິ່ນໄປເນາະພີ່ນ້ອງ. ຖ້າຫາກວ່າເຮົາຕ້ອງການເງິນບາດ ເພິ່ນກະຈະຫາເງິນບາດມາໃຫ້ເຮົານະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ຂະໜາດສາວຕຸກໄປກິນເຝີນະພີ່ນ້ອງ ສາວຕຸກເງິນກີບບໍ່ພໍ ສາວຕຸກເອົາເງິນບາດໃຫ້ເພິ່ນ ເພິ່ນກະຍັງເອົາເລີຍເນາະພີ່ນ້ອງ. ກະຄືທາງປະເທດລາວບໍ່ເຄີຍປະຕິເສດເງິນບາດເນາະພີ່ນ້ອງເນາະ. ຂະໜາດສາວຕຸກເອົາເງິນບາດນີ້ນະໄປຊື້ຢູ່ທີ່ຮ້ານຫວຽດ ຮ້ານຫວຽດທີ່ຢູ່ທີ່ປະເທດລາວນະພີ່ນ້ອງ ເຂົາຍັງບໍ່ປະຕິເສດເງິນບາດເລີຍພີ່ນ້ອງ. ຄືທຸກໆຮ້ານທົ່ວປະເທດຢູ່ທີ່ປະເທດລາວນະ ບໍ່ເຄີຍປະຕິເສດເງິນບາດເນາະພີ່ນ້ອງເນາະ. ແລ້ວພໍທາງລັດສານພີ່ນ້ອງ ເພິ່ນກະໄດ້ມາປະກາດໃຊ້ເງິນບາດ ສາວຕຸກເອງກະຂໍສະແດງຄວາມຍິນດີນຳເພິ່ນເນາະພີ່ນ້ອງເນາະ. ຄືສາວຕຸກເອງກະໄປເບິ່ງຂ່າວມາຄ່າວໆເນາະພີ່ນ້ອງ ວ່າທາງລັດສານນີ້ກະເພິ່ນກະໃຊ້ເງິນບາດນີ້ມາຕັ້ງແຕ່ໄຫນແຕ່ໄລແລ້ວພີ່ນ້ອງ ຕັ້ງແຕ່ແບບລຸ້ນປູ່ທວດ ລຸ້ນຕາ ລຸ້ນຍາຍພຸ້ນແຫຼະເນາະພີ່ນ້ອງເນາະ. ຄືເພິ່ນເອງກະບອກວ່າ ວັນໃດທີ່ໄປທ່ຽວຕະຫຼາດ ຫຼືໄປເລາະຕະຫຼາດ ວັນໃດທີ່ເງິນໃນກະເປົາບໍ່ມີເງິນປະເທດຂອງໂຕເອງ ຄືເພິ່ນຈະຈົກເງິນບາດນະມາຈ່າຍຂອງເນາະພີ່ນ້ອງ ແລະທາງແມ່ຄ້າກະບໍ່ເຄີຍປະຕິເສດເນາະພີ່ນ້ອງເນາະ. ແລ້ວການຊື້ເຂົ້າຊື້ຂອງພີ່ນ້ອງ ຢ່າງເຊັ່ນແບບວ່າ ໄປຊື້ຂອງມາເຮັດເຮືອນທີ່ຈະຕ້ອງໃຊ້ເງິນທີ່ຈຳນວນຂ້ອນຂ້າງຫຼາຍນະພີ່ນ້ອງ ກະຄືທີ່ເຮົາຮູ້ກັນເນາະພີ່ນ້ອງວ່າ ເງິນປະເທດຂອງໂຕເອງມັນເຟີ້ນະພີ່ນ້ອງ. ຖ້າຫາກວ່າຈະເອົາເງິນປະເທດຂອງໂຕເອງໄປຊື້ ມັນຈະເປັນເງິນທີ່ແບບວ່າຈຳນວນຂ້ອນຂ້າງຫຼາຍຢູ່ເດ້ພີ່ນ້ອງ ກະຈະເຮັດໃຫ້ຕົກໃຈແດ່ເນາະພີ່ນ້ອງເນາະ. ແຕ່ຖ້າຫາກວ່າເຮົາຈະເອົາເງິນບາດໄປຊື້ ເງິນບາດແຄ່ບໍ່ກີ່ໃບພີ່ນ້ອງ ໄດ້ຂອງມາ ແບບວ່າໃນຄວາມຄິດຂອງເຮົາກໍຄືແບບວ່າມັນບໍ່ແພງເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ຄືແບບວ່າສະຫຼຸບແລ້ວກໍຄືເງິນບາດນະໃຊ້ໄດ້ທົ່ວໄປເນາະພີ່ນ້ອງ ແຖວເຂດຊາຍແດນເນາະພີ່ນ້ອງເນາະ ໂດຍສະເພາະຢູ່ທີ່ປະເທດລາວ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງເນາະ ເງິນບາດຢູ່ທີ່ປະເທດລາວໃຊ້ໄດ້ຢ່າງປົກກະຕິເນາະພີ່ນ້ອງເນາະ. ແລ້ວພໍມາມື້ໜຶ່ງ ສາວຕຸກເອງກໍໄດ້ຍິນຂ່າວວ່າ ທາງລັດເກາະທູເລ ແລ້ວກໍລັດຊານ ເພິ່ນໄດ້ມາປະກາດໃຊ້ເງິນບາດເນາະພີ່ນ້ອງເນາະ. ສາວຕຸກເອງກໍຂໍສະແດງຄວາມຍິນດີ ແລະ ດີໃຈນຳເນາະພີ່ນ້ອງເນາະ ແລະ ສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າ ທາງຄົນໄທ ທາງປະເທດໄທ ພໍເພິ່ນໄດ້ຮູ້ຂ່າວວ່າ ທັງສອງລັດນະ ເພິ່ນມາປະກາດໃຊ້ເງິນບາດນະ ເພິ່ນຈະສະແດງຄວາມຍິນດີ ແລ້ວກະດີໃຈນຳເນາະພີ່ນ້ອງເນາະ ຄືທີ່ເຮົາຮູ້ກັນນັ້ນແຫຼະພີ່ນ້ອງ ວ່າທາງປະເທດໄທ ທາງຄົນໄທ ເປັນປະເທດທີ່ມີນ້ຳໃຈ ເປັນປະເທດທີ່ເອື້ອເຟື້ອເຜື່ອແຜ່ເນາະພີ່ນ້ອງ ພ້ອມທີ່ຈະໃຫ້ໂອກາດທຸກໆຄົນທີ່ຢາກເລີ່ມຕົ້ນໃໝ່ເນາະພີ່ນ້ອງ ບໍ່ເຄີຍປິດກັ້ນໂອກາດໃຜເນາະພີ່ນ້ອງ ຂໍມີພຽງແຕ່ມີໂອກາດ ເພິ່ນຈະຍື່ນໂອກາດດີໆນີ້ໃຫ້ກັບທຸກຄົນທີ່ຢາກເລີ່ມຕົ້ນໃໝ່ເນາະພີ່ນ້ອງເນາະ. ແລະ ມາຄັ້ງນີ້ກໍຄືທາງລັດຊານເພິ່ນໄດ້ມາປະກາດໃຊ້ເງິນບາດ ສາວຕຸກເອງກໍໃນຖານະຄົນລາວກໍຂໍສະແດງຄວາມຍິນດີນຳລັດທີ່ເກີດໃໝ່ທີ່ປະກາດໃຊ້ເງິນບາດເນາະພີ່ນ້ອງເນາະ ເພາະວ່າເງິນບາດໃຊ້ໄດ້ທົ່ວໄປເນາະພີ່ນ້ອງ ໂດຍສະເພາະຢູ່ແຖວເຂດຊາຍແດນເນາະພີ່ນ້ອງ ໃຊ້ໄດ້ຢ່າງສະບາຍໃຈ ທາງແມ່ຄ້າຊາວຂາຍທຸກຄົນ ບໍ່ມີໃຜທີ່ຈະປະຕິເສດເງິນບາດເນາະພີ່ນ້ອງເນາະ. ສາວຕຸກເອງກະຂໍສະແດງຄວາມດີໃຈນຳເນາະພີ່ນ້ອງເນາະ ແລະ ຖ້າຫາກວ່າມີສິ່ງໃດທີ່ສາວຕຸກເວົ້າຜິດພາດໄປ ສາວຕຸກເອງກະຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ສາວຕຸກເອງກະ ຖ້າຫາກວ່າມີສິ່ງໃດທີ່ສາວຕຸກເວົ້າຜິດພາດໄປ ກະຢາກຂໍໃຫ້ທາງພໍ່ແມ່ FC ທຸກຄົນນະ ຊ່ວຍມາເມັ້ນເພື່ອບອກສາວຕຸກໃນສິ່ງທີ່ສາວຕຸກເຂົ້າໃຈຜິດ ເພື່ອໃຫ້ສາວຕຸກນະເຂົ້າໃຈຖືກເນາະພີ່ນ້ອງເນາະ. ສິ່ງໃດທີ່ສາວຕຸກເວົ້າຜິດພາດ ສາວຕຸກກໍຕ້ອງຂໍໂທດຂໍອະໄພເດີ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.